ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ, ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ, ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ກະຫ່າງຫາຍກັນໄປເປັນເວລາ ໂອ້ໂທ້ ຫຼາຍມື້ພໍສົມຄວນ ພໍ່ແມ່ພີ່ນ້ອງ ທີ່ບ່າວລີບໍ່ໄດ້ອັບຄລິບລົງຢູທູບໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນຫັ້ນນະ. ພໍດີຊ່ວງນີ້ບ່າວລີກໍ ໂອ້ ສຸດຄວາມຫຍຸ້ງ ພໍ່ແມ່ພີ່ນ້ອງ ແບບກຳລັງຊອກຫາລູກຄ້າໃໝ່ກ່ອນເນາະ, ເພາະວ່າສົ່ງນ້ຳດື່ມຫັ້ນນະ ກະຖ້າຫາກວ່າລູກຄ້າມັນສະຖຽນແລ້ວເນາະ ຈຶ່ງຈະໄດ້ກັບໄປເຮັດຄລິບຊ່ວຍເຫຼືອສັງຄົມຕໍ່ໄປເນາະ. ແຕ່ວ່າໃນມື້ນີ້ກໍເປັນໂອກາດດີໜຶ່ງ ພໍ່ແມ່ພີ່ນ້ອງ, ພໍດີມື້ວານນີ້ເນາະ ບ່າວລີໄປວຽກຢູ່ທີ່ບ້ານນາໂຮມເນາະ ເມືອງຜາອຸດົມນີ້ແຫຼະ, ໄປເຫັນວັດຂອງບ້ານເພິ່ນກຳລັງກໍ່ສ້າງຫັ້ນນະ, ກຳລັງສ້າງຫໍແຈກປະມານນີ້ແຫຼະ. ແລ້ວກໍພໍດີເຮົາກໍມີເງິນຂອງຜູ້ໃຫຍ່ໃຈບຸນເນາະ ທີ່ສົ່ງມາແຕ່ດົນແລ້ວລະ, ແຕ່ບ່າວລີກໍຍັງບໍ່ໄດ້ເຮັດພາລະກິດໃຫ້ເພິ່ນເທື່ອເນາະ. ພໍດີເພິ່ນຢາກຊື້ນ້ຳ ແລ້ວກໍແຈກ ບໍ່ວ່າຈະເປັນວັດ ໂຮງຮຽນ ອີ່ຫຍັງຕ່າງໆຫັ້ນນະ, ແຕ່ບ່າວລີກໍບໍ່ທັນເທື່ອ. ມື້ນີ້ກໍເລີຍວ່າພາກັນຕື່ນແຕ່ເຊົ້າເນາະ ຈະເອົານ້ຳໄປຖວາຍໃຫ້ກັບວັດເພິ່ນ. ພໍດີເພິ່ນເຮັດຫໍແຈກຫັ້ນ ແມ່ນອ້າຍຈົວເປັນຜູ້ເຮັດ ພໍ່ແມ່ພີ່ນ້ອງ, ແລ້ວກໍໜ້າຈະບໍ່ມີທຶນພຽງພໍຫັ້ນແຫຼະ ເພິ່ນກໍລົງມືເອງເລີຍເນາະ. ເຮົາກໍເລີຍວ່າຢາກເອົານ້ຳໄປປະໄວ້ໃຫ້ເພິ່ນສັນເນາະ, ເພາະວ່າຊ່ວງນີ້ຫັ້ນມັນແດດນີ້ ໂອ້ ໂຄດທີ່ຈະຮ້ອນເລີຍເນາະ. ກໍເລີຍວ່າຕື່ນແຕ່ເຊົ້າ, ຕອນນີ້ຈັກໂມງເບິ່ງ? ຕອນນີ້ 6 ໂມງ 45 ເນາະ, ແຕ່ວ່າແດດອອກໄວໆ ຍາມນີ້ນະ. ກະພານີ້ແຫຼະ ສອງສຸດຫຼໍ່ນີ້ ນ້ອງເຫຼື້ອມ. ສະບາຍດີເຫຼື້ອມ. ສະບາຍດີ. ແລ້ວກໍຈຳ ສະບາຍດີ. ສະບາຍດີ. ສ່ວນວ່ານ້ອງເມັກກັບນ້ອງເລີດຫັ້ນກັບບ້ານແລ້ວເນາະ. ແມ່ນ. ກັບບ້ານເດືອນທີ່ແລ້ວເພິ່ນ ຫຼັງຈາກທີ່ໄດ້ຮັບເງິນເດືອນເນາະ, ແຕ່ບ່າວລີບໍ່ໄດ້ຖ່າຍຄລິບດອກ ເພາະວ່າມັນຫຍຸ້ງວຽກແດ່ເນາະ. ຮັບເງິນປຶບ ແລ້ວກໍພາກັນກັບ ເພາະວ່ານ້ອງເລີດຫັ້ນຕ້ອງໄດ້ກັບໄປເອົານ້ອງຈົງເນາະ, ເພາະວ່າຖ້າຫາກວ່າບໍ່ມີຄົນເອົານ້ອງຈົງຫັ້ນກະ ນ້ອງລຽບເອື້ອຍເພິ່ນນັ້ນບໍ່ຊ່າງໄປວຽກຫັ້ນນະ. ຊ່ວງນີ້ກໍເລີ່ມສັກເຂົ້າໄຮ່ເນາະ. ແມ່ນ. ທາງບ້ານຂອງນ້ອງເຫຼື້ອມກັບນ້ອງຈຳກໍຢູ່ບ້ານດຽວກັບນ້ອງເລີດກັບນ້ອງເມັກຫັ້ນແຫຼະເນາະ. ຊ່ວງນີ້ເພິ່ນກໍກຳລັງສັກເຂົ້າໄຮ່ຫັ້ນນະ, ກໍເລີຍວ່າກັບໄປເອົານ້ອງໂຈ້ງເນາະ ໃຫ້ກັບນ້ອງລຽບຫັ້ນໄປໄຮ່ກ່ອນ. ສ່ວນນ້ອງເມັກກໍຄືດັ່ງທີ່ພໍ່ແມ່ພີ່ນ້ອງໄດ້ຮູ້ນຳກັນເນາະ, ກໍມີແຕ່ແມ່ຢູ່ເຮືອນ. ສ່ວນວ່າເອື້ອຍຂອງນ້ອງເມັກກໍໄປຮຽນຢູ່ທີ່ວຽງຈັນເນາະ, ໄປຮຽນຕັດຫຍິບຫັ້ນນະ, ກໍຈະຕ້ອງໄດ້ກັບໄປສັກເຂົ້າໄຮ່ກ່ອນ. ຖ້າຈະປ່ອຍໃຫ້ແມ່ເຮັດຜູ້ດຽວກໍໜ້າຈະເປັນໄປບໍ່ໄດ້ ເພາະວ່າເຖົ້າແກ່ແລ້ວນະເນາະ. ກໍໂອເຄ ສຳລັບມື້ນີ້ເຮົາກໍມານຳກັນສາມຄົນ ສາມຄົນເນາະ. ສ່ວນວ່ານ້ອງຈຳກັບນ້ອງເຫຼື້ອມກໍຄືມີອ້າຍນ້ອງຢູ່ເຮືອນແລ້ວນະ, ກໍເລີຍວ່າຊ່ວຍວຽກເຮົາໄດ້ຢູ່ເນາະ. ກໍໂອເຄ ດຽວເຮົາໄປເອົາບຸນນຳກັນ ພໍ່ແມ່ພີ່ນ້ອງ, ເອົານ້ຳເນາະ ໄປແຈກ ໄປຖວາຍເນາະ ໃຫ້ກັບວັດ ຊ່ວງທີ່ເພິ່ນກຳລັງສ້າງກຳລັງສານີ້ເນາະ, ໄປຮັບພອນນຳກັນເນາະ. ເສັ້ນທາງທີ່ເຮົາໄປກໍຈະປະມານນີ້ເນາະ, ອັນນີ້ເປັນເສັ້ນທາງໃນເມືອງນີ້ແຫຼະ. ກະສົມຄວນເນາະ, ເພິ່ນກຳລັງປັບປຸງ ເພິ່ນກຳລັງຈະແປງຄືນນີ້ແຫຼະ. ດຽວຮອດບ່ອນເພິ່ນປູຢາງແລ້ວຈະເກັບພາບໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ, ເພາະວ່າເພິ່ນໄດ້ປູຢາງຢູ່ໜ້ອຍໜຶ່ງເນາະ ໃນນະຕອນນີ້. ນີ້ເນາະ ພໍ່ແມ່ພີ່ນ້ອງ, ສຳລັບເຂດນີ້ເພິ່ນກະກຳລັງຈະລາດຢາງເນາະ. ເສັ້ນທາງນີ້ເປັນເສັ້ນທາງອອກຈາກເມືອງຜາອຸດົມເຂົ້າໄປເມືອງຫ້ວຍຊາຍ ຕົວແຂວງ ແຂວງບໍ່ແກ້ວເນາະ. ຖ້າເປັນແບບນີ້ໄປຮອດຕົວແຂວງນີ້ ໂອ້ໂທ້ ໂຄດສະບາຍເລີຍ ພໍ່ແມ່ພີ່ນ້ອງ. ບໍ່ເຄີຍເຫັນເນາະ, ຫາກະເປັນຄັ້ງແລກໃນຊີວິດເລີຍທີ່ເຫັນເສັ້ນທາງເສັ້ນນີ້ປູຢາງ. ອໍ ຖ້າເປັນແບບນີ້ໄປຮອດຫ້ວຍຊາຍ ແຂວງບໍ່ແກ້ວນີ້ສະບາຍສຸດເລີຍ, ໃຊ້ເວລາໜ້າຈະປະມານຊົ່ວໂມງປາຍໜ້ອຍດຽວເນາະ ຖ້າເປັນແບບນີ້ໄປໄດ໋. ເພິ່ນກໍໜ້າຈະແປງໄປຢູ່ເນາະ, ແປງແບບນີ້ຢູ່ ເພາະວ່າບ້ານເມືອງເຮົານັບມື້ກໍນັບພັດທະນາຂຶ້ນໄປເນາະ, ເລີ່ມຄ່ອຍແປງຄ່ອຍສ້າງໄປ. ເຮົາ ຮົາອອກໄປຫາວັດບ້ານນາໂຮມກະຢູ່ທີ່ປະມານເກືອບໆ 7 ກິໂລແມັດນີ້ແຫຼະເນາະ ກະບໍ່ໄດ້ໄກ. ລົດເພິ່ນຫົດນ້ຳ ວ້າວ ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ເຮົາກະຮອດວັດເປັນທີ່ຮຽບຮ້ອຍ ພຸ້ນວັດ ເພິ່ນກຳລັງສ້າງຫໍແຈກ. ໂອ້ຍ ເຮົາມາແຕ່ເຊົ້າເນາະ ເພິ່ນກໍເລີຍຍັງບໍ່ໄດ້ເຮັດວຽກເຮັດຫຍັງເທື່ອ. ໂອເຄ ດຽວເຮົາລົງໄປຫາສາທຸ ຫຼືວ່າຈົວເພິ່ນກ່ອນເນາະ ບໍ່ຮູ້ວ່າເພິ່ນຈະຢູ່ບໍ່. ມື້ວານນີ້ເຮົາມາເຫັນເພິ່ນກຳລັງເຮັດອັນນີ້ແຫຼະ ກຳລັງສ້າງອັນນີ້ ເພິ່ນຈະພຸ້ນ ສ້າງວັດຢູ່ເທິງຈອມເຂົາພຸ້ນເນາະ. ເຮົາຂຶ້ນເມືອສາມາດເບິ່ງວິວເນາະ ແບບໄດ້ທົ່ວເລີຍ. ໂອ້ ອັນນີ້ເພິ່ນເອົານ້ຳມາສົ່ງໃຫ້ແລ້ວເນາະ. ໂອ້ ເພິ່ນກຳລັງສັນເນາະ ເພິ່ນກຳລັງສັນຢູ່. ປ້າ ງາມແຮງ ພໍ່ແມ່ພີ່ນ້ອງ. ຄັນໄດເພິ່ນກໍຍັງບໍ່ໄດ້ເທເທື່ອ. ເພິ່ນໜ້າຈະເທເນາະ ເພິ່ນໜ້າຈະເທ ເພິ່ນກຳລັງສັນຢູ່. ເນາະ ກະໂອເຄ ຕອນນີ້ເຮົາໄດ້ລົງໄປລົມກັບເພິ່ນເປັນທີ່ຮຽບຮ້ອຍເນາະ. ຕະກີ້ເຮົາລົງໄປເພິ່ນກຳລັງສັນຢູ່. ເອົາລົງທາງນີ້ເນາະ. ໂອເຄ ນີ້ ພະເອກຂອງເຮົາກໍຄືສອງຄົນໃນມື້ນີ້. ພຸ້ນ ແບກໄປ ແບກລົງດອຍ ພໍ່ແມ່ພີ່ນ້ອງ ແຕ່ບ່າວລີຕິວເອົາ. ດຽວເຮົາ ປານນີ້ເນາະ ໃຫ້ນ້ອງມາຍົກ ດຽວເຮົາຂົນລົງລົດໃຫ້ເນາະ. ຕອນນີ້ອັນນ່າ ໄດ້ສາມຕຸກແລ້ວນະ. ສີ່ ຫົກ ແປດ ເກົ້າ. ໄປ. ນ້ອງຍົກ ນ້ອງຍົກເອົາປາຢູ່ລຸ່ມ ມີປາ ປາຢູ່ເທິງ. ບໍ່ໄຫວ ບ່າວລີຍົກບໍ່ໄຫວເລີຍ ໃຫ້ອັນນ່າ ທັງນ້ອງເຫຼືອມກັບນ້ອງອັນນັ້ນຍົກລົງໄປນະ ພຸ້ນ ຢູ່ດອຍ ໂທ້ໆໆ ເຮົາຍົກມາປາດນີ້ນະ ເມື່ອຍເລີຍ. ນ້ອງສອງຄົນກຳລັງເຫື່ອກຳລັງແຮງເນາະ. ອໍ ວັດເພິ່ນສ້າງພຸ້ນ ເທິງພຸ້ນ ເວລາເຮົາຂຶ້ນເມືອເທິງພຸ້ນນີ້ ຫຼຽວລົງມານີ້ເຫັນວິວທິວທັດເນາະ. ເຮົາສັງເກດເຫັນທາງຈົວ ຫຼືວ່າສາທຸເພິ່ນສັນໝີເນາະ ພໍ່ແມ່ພີ່ນ້ອງ ແມ່ນບໍ່ເລື່ອງ? ເພິ່ນສັນໝີແມ່ນບໍ່? ແມ່ນ ສັນໝີເນາະ. ສາທຸສຸດຍອດ. ສະບາຍດີຈົວ. ສັນອີ່ມລຽບຮ້ອຍ ລຽບຮ້ອຍນະ. ບໍ່ຮູ້ວ່າເຮົາເວົ້າຖືກຫຼືບໍ່ ຖືກຢູ່ເນາະ ຖືກ. ໃຫ້ເບິ່ງ ລອງເບິ່ງເນາະ ນ້ອງອັນນ່າ ນ້ອງເຫຼືອມກັບນ້ອງຈຳເນາະ ຂົນລົງພຸ້ນ ລົງດອຍພຸ້ນ 10 ຕຸກເນາະ. ຖ້າຫາກວ່າໝົດ ໝົດປຶບແລ້ວເຮົາຈຶ່ງເອົາມາຕື່ມເນາະ. ເຮົາມີຫຼາຍຢູ່ ພໍ່ແມ່ພີ່ນ້ອງເນາະ ສຳລັບເງິນຜູ້ໃຫຍ່ໃຈບຸນທີ່ສົ່ງມາມີຫຼາຍເນາະ. ພຸ້ນ ສູ້ໆ. ມື້ນີ້ແບກນ້ຳຂຶ້ນ ລົງດອຍ ບໍ່ແມ່ນຂຶ້ນດອຍ. ຈວດ ອັນນ່າ ເວລາເຮົານຳໄປ ເຮົາຢາກຮັບພອນແດ່ ອັນ ໃຫ້ສາທຸເພິ່ນໃຫ້ພອນເດ້. ຮະ? ມັນເປັນປະຕູເພິ່ນເອີ້ນໄປກໍຖວາຍນົກສາມບາດ ຂຽນໃຫ້ເພິ່ນ. ໂດຍ. ແລ້ວອັນນ່າ ເພິ່ນເວົ້າຫຍັງກໍໂດຍຂ້ານ້ອຍ ໂດຍຂ້ານ້ອຍກໍໄດ້. ໂດຍ ໂດຍ. ໄປມາກັນພອນໃຫ້ນົກສາມບາດ. ໂດຍ. ມີຈົວຫຼາຍເນາະ. ອໍ ສອງ ສີ່ ຫົກ ຍັງສີ່ຕຸກ. ໂທ້ໆໆ ບໍ່ທຳມະດາ. ດຽວເຮົາໄປຍົກຊ່ວຍນ້ອງຈັກຕຸກກ່ອນເນາະ ປິດກ້ອງກ່ອນຈຶ່ງຍົກໄດ້ ພໍ່ແມ່ພີ່ນ້ອງ. ໃຫ້ທີ່ໃຫຍ່ຂຶ້ນອົງດຽວກໍໄດ້. ມາເໝິດຫວາ? ຈ້າ ນ້ອງບໍ່ມາ. ທຳ ມຶງມາຢູ່ທາງພີ້ ຖ່າຍເອົາແມ້. ຕ້ອງອາໄສຜູ້ໃດຜູ້ໃຫຍ່ພຸ້ນ ມຶງຢູ່ທາງຂ້າງທີ່ເອົາຫັ້ນ ເອົາຫຍັບມາຄິດເຫັນ ທັບແມ່ນຜູ້ໃຫຍ່ພຸ້ນນະ. ພອນລາວແດ່ ລາວສົມຫວັງຫັ້ນ. ດຽວໜຶ່ງ ອັນນີ້ພໍດີເປັນອັນ ມີທາງຜູ້ໃຫຍ່ໃຈບຸນຢູ່ທາງສະຫະລັດອາເມລິກາ ກໍຄືທາງພໍ່ພອນເພິ່ນສົ່ງມາ ແລ້ວກະຫ້າຕຸກ ແລ້ວສ່ວນຫ້າຕຸກເປັນທາງໂຮງງານເຮົາ ທີ່ມາຖວາຍໃຫ້ ຖ້າຫາກໝົດມື້ໜ້າ ແລ້ວກະຊິເອົາມາຕື່ມ. ສັບພີຕິໂຍ ວິວັດຊັນຕຸ ສັບພະໂຣໂຄ ວິນັດຊັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທານາສິລິສາ ນິດຈັງ ວຸດທະປັນຈະຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ໝົດແລ້ວໂທຫາກໍໄດ້ ເອົາມາໃຫ້. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກໍສຳເລັດພາລະກິດເຮົາທັງສາມຄົນເປັນທີ່ຮຽບຮ້ອຍເນາະ. ກັບມາເດີ. ວັດອັນນີ້ກຳລັງສ້າງກຳລັງສານີ້ແຫຼະ ພໍ່ແມ່ພີ່ນ້ອງເນາະ. ນີ້ ເພິ່ນອາດຈະເຮັດເອງເນາະ ຖ້າຫາກວ່າມີທຶນມີຮອນ ເພິ່ນອາດຈະຈ້າງເອົາຫັ້ນນະເນາະ. ແຕ່ວ່າອັນນີ້ເພິ່ນກໍລົງໄມ້ລົງມືເອງ. ຕະກີ້ພານ້ອງນ້ອຍເພິ່ນແບກຂຶ້ນອັນນີ້ ແຕ່ບ່າວລີໄດ້ແບກແຕ່ຕຸກດຽວ ພໍ່ແມ່ພີ່ນ້ອງເນາະ. ພໍດີໃຫ້ທາງນ້ອງຈຳກັບນ້ອງເຫຼືອມເພິ່ນແບກລົງ. ສຳເລັດ ພໍ່ແມ່ພີ່ນ້ອງເນາະ. ເພິ່ນກຳລັງສ້າງຫໍແຈກຢູ່ບ່ອນນີ້ ເປັນຫີນເປັນຊາຍເນາະ. ຫີນຄົບນີ້ ໂອ້ໂທ້ ແພງສຸດໃຈ ພໍ່ແມ່ພີ່ນ້ອງ. ອັນນີ້ນະ ຖ້ຽວລົດໜຶ່ງນີ້ໜ້າຈະຢູ່ປະມານເກືອບໆ 10,000 ບາດເນາະ. ຕອນນີ້ເຮົາກະອັດລົດ ແລ້ວກະຊິໄດ້ພາກັນກັບເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ກະກ່ອນອື່ນໝົດ ບ່າວລີກໍຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເນາະ ກໍຄືທາງພໍ່ພອນຢູ່ທາງສະຫະລັດອາເມລິກາເນາະ. ຄວາມຈິງເງິນທີ່ເພິ່ນສົ່ງມາຫັ້ນມີຫຼາຍ ພໍ່ແມ່ພີ່ນ້ອງເນາະ ແຕ່ເຮົາກໍທະຍອຍເອົາມາເອົາເນາະ. ຄັ້ງນີ້ເຮົາກໍຊື້ມາຫ້າຕຸກເນາະ ເພິ່ນຢາກໃຫ້ເຮົາແຈກນ້ຳແຈກຫຍັງນີ້ແຫຼະ. ແລ້ວກໍສ່ວນຫ້າຕຸກກໍຄືເປັນທາງໂຮງງານຂອງບ່າວລີເນາະ ທີ່ປະກອບສ່ວນເຂົ້າມານຳຫັ້ນນະ ເພື່ອເຮົາກໍຢາກສ້າງບຸນສ້າງສິນດ້ວຍຕົວເອງຫັ້ນນະ ກໍເປັນສະພານບຸນໃຫ້ເພິ່ນແດ່ເນາະ. ສ່ວນວ່າຄັ້ງຕໍ່ໄປເຮົາກໍຈະໄດ້ເອົາເງິນຂອງຜູ້ໃຫຍ່ໃຈບຸນຊື້ມາຕື່ມ ເພາະວ່າຍັງມີຫຼາຍ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນເງິນຂອງຜູ້ໃຫຍ່ໃຈບຸນທາງແມ່ຈັນແດງຢູ່ທາງປະເທດການາດາເນາະ ກໍຍັງມີ ແລ້ວກໍເງິນຜູ້ໃຫຍ່ໃຈບຸນທາງພໍ່ພອນຢູ່ທາງປະເທດສະຫະລັດອາເມລິກາເນາະ ກໍຍັງມີຢູ່ເນາະ. ກະເຮົາກະເຮັດວຽກໄປນຳ ແລ້ວກະສັງເກດໄປນຳວ່າເຂດໃດທີ່ມັນຈຳເປັນແທ້ໆ ເຂດໃດທີ່ຈະຕ້ອງໄດ້ຊື້ ຈະຕ້ອງໄດ້ອັນນັ້ນແທ້ໆ ເຮົາກໍເອົາມາໃຫ້ນະ ເພາະວ່າອີງໃສ່ວຽກໃສ່ງານເຮົາ ໃນຊ່ວງນີ້ເຮົາກະຄ່ອນຂ້າງທີ່ຈະບໍ່ມີເວລາເລີຍແຫຼະ ພໍ່ແມ່ພີ່ນ້ອງເນາະ. ຕື່ນມາກະພານ້ອງຈຳນ້ອງເຫຼືອມໄປເລາະສົ່ງນ້ຳເນາະ ໄປທຸກມື້ເລີຍ ພໍ່ແມ່ພີ່ນ້ອງເນາະ. ເຮົາເປັນໂຮງງານໄມ້ແດ່ ກະຕ້ອງໃຊ້ຄວາມຂະຫຍັນເອົາ ເກັບ ແລ້ວກະເອົາໃຈລູກຄ້າໄປກ່ອນເນາະ ແລ້ວກະໃຫ້ລູກຄ້າແບບສະຖຽນເນາະ ສະໝ່ຳສະເໝີ. ຫຼັງຈາກນັ້ນເຮົາຈຶ່ງຈະມີເວລາໄປເຮັດພາລະກິດຂອງເຮົາຫຼາຍສິ່ງຫຼາຍຢ່າງເນາະ. ກະສຳລັບຄລິບນີ້ ບ່າວລີກະຂໍຂອບອົກຂອບໃຈເນາະ ທາງພໍ່ພອນ ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ບໍ່ວ່າທ່ານຈະເຮັດສິ່ງໃດ ກະທຳສິ່ງໃດຢູ່ໃນນະຕອນນີ້ ກະຂໍໃຫ້ປະສົບພົບພໍ້ແຕ່ຜົນສຳເລັດທຸກປະການເນາະ ສາທຸ. ໂອເຄ ສຳລັບຄລິບນີ້ ບ່າວລີກັບນ້ອງໆ ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈພວກເຮົາສາມຄົນອີກຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເນາະ ສະບາຍດີຈ້າ. ສະບາຍດີ ສະບາຍດີ ສະບາຍດີ.